ສະບາຍດີ, ຂ້າພະເຈົ້າຊື່ ຫວາ ມິງຫຼໍ່, ຮຽນສາຂາຄູຄະນິດສາດປີ 4. ມື້ນີ້ຂ້າພະເຈົ້າຈະມານຳສະເໜີເລື່ອງ ການສ້າງແຕ້ມຮູບຜ່ານແວ່ນກົງລຸກ. ມີຈຸດປະສົງເພື່ອໃຫ້ຮູ້ວິທີສ້າງແຕ້ມຮູບຜ່ານແວ່ນກົງລຸກ ກໍລະນີໄລຍະວັດຖຸໃຫຍ່ກວ່າໄລຍະສູງ ແລະ ໄລຍະວັດຖຸນ້ອຍກວ່າລັດສະໝີຂອງແວ່ນ. ຊຶ່ງພວກເຮົາຈະໄປຕິດຕາມການສ້າງແຕ້ມໄດ້ເລີຍ. ເຮົາຈະມີແວ່ນກົງລຸກ ມີຈຸດຈອມ O, ຈຸດສຸມ F, ຈຸດໃຈກາງ C ແລະ ເຮົາຈະມີໄລຍະຫ່າງ CF ເທົ່າກັບ FO. ແລ້ວເຮົາຈະວາງວັດຖຸ AB ໃສ່ໄລຍະ C ຫາ F ຢູ່ຈຸດໃດໜຶ່ງຕາມໃຈ. ແລ້ວເຮົາຈະມີລັດສະໝີແສງທີ່ໄປຜ່ານຈຸດໃຈກາງ C ຂອງແວ່ນກົງລຸກ. ເມື່ອຕ້ານແວ່ນຈະສະທ້ອນຄືນທາງເກົ່າໄປຜ່ານຈຸດ C ຂອງແວ່ນ ຫຼືວ່າຈຸດໃຈກາງ. ລັດສະໝີແສງທີ່ມາຂະໜານກັບແກ່ນຕົ້ນຂອງແວ່ນກົງລຸກ ເມື່ອຕ້ານແວ່ນຈະສະທ້ອນໄປຕັດກັບແກ່ນຕົ້ນຢູ່ຈຸດສຸມ F. ລັດສະໝີແສງທີ່ໄປຕັດແກ່ນຕົ້ນຢູ່ຈຸດສຸມ F ເມື່ອຕ້ານແວ່ນແລ້ວຈະສະທ້ອນອອກຂະໜານກັບແກ່ນຕົ້ນຂອງແວ່ນ. ລັດສະໝີແສງທີ່ໄປຕາມໃສ່ຈຸດສຸມ O ຂອງແວ່ນຈະສະທ້ອນອອກຕາມກົບແກມສະທ້ອນແສງ. ຊຶ່ງວ່າລັດສະໝີແສງທີ່ເປັນສີຟ້າ, ສີດຳ, ສີແດງ ແລ້ວມັນຈະຕັດກັນຢູ່ຈຸດໜຶ່ງ. ຊຶ່ງຈຸດນັ້ນຈະເກີດເປັນຮູບຈິງ A ຂີດ B ຂີດ, ຊຶ່ງຮູບຈິງດັ່ງກ່າວຈະໃຫຍ່ກວ່າວັດຖຸ AB. ການນຳສະເໜີຂອງຂ້າພະເຈົ້າກໍໝົດພຽງເທົ່ານີ້. ຂ້າພະເຈົ້າຫວັງວ່າຄົງຈະເປັນປະໂຫຍດບໍ່ຫຼາຍກໍໜ້ອຍໃຫ້ແກ່ທ່ານຜູ້ຮັບຊົມທັງຫຼາຍ. ຖ້າມີບ່ອນໃດຜິດພາດກໍຂໍໂທດຂໍອະໄພ ແລະ ຖ້າວ່າມີທ່ານໃດມີຄຳຄິດເຫັນ ຫຼື ຄຳຕຳໜິຕິຊົມ ກໍສາມາດຄອມເມັນລຸ່ມຄລິບວິດີໂອນີ້ໄດ້ ເພື່ອເປັນຂໍ້ມູນໃຫ້ແກ່ການປັບປຸງແກ້ໄຂໃນຄລິບຕໍ່ໆໄປ. ຄລິບນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.